ດ່ວນທີ່ສຸດ, ປາຕິຫານມີຈິງ, ຫາຍໄປຕັ້ງຫຼາຍວັນ, ພົບຍັງມີຊີວິດຢູ່ປັດຈຸບັນນີ້, ນຳກັບຄືນມາຮອດເຮືອນຮອດຊານແລ້ວ. ໂອ້ໂຫ ທ່ານຜູ້ຊົມ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນໃນຄລິບນີ້ ທ່ານຜູ້ຊົມ. ມີເລື່ອງລາວຂໍ້ມູນຂ່າວສານເນາະ, ກ່ອນໜ້ານີ້ທ່ານຜູ້ຊົມ, ບໍ່ວ່າຈະເລື່ອງຄົນຕິດທົ່ງ, ເລື່ອງຄົນຕິດຖ້ຳ, ເລື່ອງຫ້າຄົນລອດມາ, ຍັງສອງຄົນຍັງບໍ່ທັນອອກຈາກຖ້ຳ, ກູ້ໄພກໍຍົກລັອກຍົກເລີງກັບບ້ານກັບຊ່ອງໄປເປັນທີ່ຮຽບຮ້ອຍແລ້ວເນາະ. ຫຼາຍຄົນກໍຈະຟັງແຕ່ຂ່າວນີ້, ແຕ່ວ່າຄັນຖ້າຜູ້ໃດຕິດຕາມຂ້າພະເຈົ້າຢູ່ ກໍຈະໄດ້ເຫັນຂ່າວຂ່າວໜຶ່ງທີ່ຂ້າພະເຈົ້າເຄີຍເຮັດໄປສອງຄລິບ ທ່ານຜູ້ຊົມເນາະ. ຫຼັງຈາກທີ່ທີມງານກູ້ໄພຖອນທັບອອກຈາກເມືອງລ່ອງແຈ້ງໄປ, ມັນກໍມີຂ່າວຮ້າຍມາອີກຂ່າວໜຶ່ງ ທ່ານຜູ້ຊົມ. ຄົນຫຼົງປ່າຢູ່ທີ່ແຂວງຫຼວງນ້ຳທາ, ເຊິ່ງເປັນແຂວງຢູ່ທາງພາກເໜືອສຸດຂອງປະເທດລາວ, ຕິດກັນກັບສິບສອງປັນນາ ທ່ານຜູ້ຊົມ FC ແຟນຄລັບ. ລວມເຖິງໄລຍະມື້ເນາະ ກໍຮອດ 7 ມື້ແລ້ວ, ຜູ້ກ່ຽວເຂົ້າໄປຫາຂອງຢູ່ຂອງກິນຫັ້ນນະ ທ່ານຜູ້ຊົມ. ປົກກະຕິກໍໄປຫາຍິງນົກຢູ່ຕາມປ່າ, ປ່າເຂດນັ້ນກໍບໍ່ໄດ້ໄກແຕ່ຢ່າງໃດ ທ່ານຜູ້ຊົມ. ເຊິ່ງຜູ້ກ່ຽວເປັນຫົວໜ້າຄຸມງານຢູ່ບໍລິສັດກຣີດຢາງພາລາ ຢູ່ສວນຢາງພາລານະ, ຖິ່ນຖານບ້ານເກີດລະແມ່ນຢູ່ທາງເມືອງແອດເນາະ, ເມືອງແອດ ແຂວງຫົວພັນ. ໄດ້ລູກໄດ້ເມຍແລ້ວມາທຳມາຫາກິນຢູ່ທາງແຂວງຫຼວງນ້ຳທາ, ແລ້ວກໍເກນຍາດຕິພີ່ນ້ອງ ໝູ່ເພື່ອນພາຍໃນບ້ານມາຢູ່ສວນຢາງພາລານຳກັນເປັນຮ້ອຍໆພຸ້ນແຫຼະ ທ່ານຜູ້ຊົມເອີຍ. ປົກກະຕິແລ້ວຜູ້ກ່ຽວມີເວລາວ່າງກໍຊິເຂົ້າປ່າຫາລ່າສັດຢູ່ປົກກະຕິຢູ່ແລ້ວ, ແຕ່ວ່າຄັ້ງນີ້ມັນແປກ, ມັນຜິດປົກກະຕິ. ໄປແລ້ວນະ ຕົກຕອນແລງກໍບໍ່ເຫັນມາເຮືອນມາຊານ, ໝົດຄືນຕື່ນເຊົ້າມາກໍບໍ່ເຫັນຜູ້ກ່ຽວມາເຮືອນມາຊານ. ທັງອ້າຍເອື້ອຍນ້ອງກຳມະກອນຢູ່ທາງອັນນັ້ນນຳກັນຫັ້ນ, ຢູ່ສວນຢາງນຳກັນກໍເອະໃຈ, ລະດົມທີມງານເປັນຮ້ອຍໆຄົນ, ເປັນຮ້ອຍໆຄົນເລີຍໃດ໋, ຕາມຫາເນາະ. ຕັ້ງແຕ່ຜູ້ກ່ຽວນະຫຼົງປ່າມື້ທີສອງ, ມື້ທີສາມກໍເລີ່ມຕາມຫາ. ເຂົາເຈົ້າຕາມຫາທັງໝົດຄືຫ້າມື້ ຫົກມື້, ເຂົ້າມື້ທີຫົກທີ່ເຂົາເຈົ້າຕາມຫາ, ແຕ່ວ່າເປັນມື້ທີເຈັດທີ່ຄົນຄົນນີ້ຫຼົງປ່າ. ມື້ທີສອງໄປຊອກຫາເຫັນແຕ່ເສື້ອຜ້າ, ເຫັນແຕ່ເສື້ອ, ແຕ່ວ່າເຂົາວ່າເກີດເລື່ອງແປກປະຫຼາດຂຶ້ນ, ຝົນຕົກປອຍໆ, ເສື້ອບໍ່ປຽກຈັກໜ້ອຍ, ເສື້ອຄຸມຫັ້ນນະ, ແຕ່ວ່າບໍ່ພົບຄົນ. ແຕ່ວ່າໄປເບິ່ງໝໍ ໄປເບິ່ງຮ່າງຊົງມາ, ເຂົາເຈົ້າບອກວ່າ ຖ້າພົບເສື້ອແລ້ວ ເຍືອງອອກໄປທາງຂວາ ຫຼື ທາງຊ້າຍແຫຼະໜ້ອຍໜຶ່ງ, ຈະພົບເຫັນຜູ້ກ່ຽວ, ແຕ່ກະບໍ່ພົບເຫັນ. ຈົນເລີຍມານະ ຄົ້ນຫາທັງໝົດຄືຫົກມື້, ຫ້າມື້ ຫົກມື້, ໃນທີ່ສຸດກໍໄປເຈີຄົນທີ່ຫຼົງປ່າແລ້ວ, ເຈີຄົນທີ່ຫຼົງປ່າ ທ່ານຜູ້ຊົມເອີຍ. ແຕ່ວ່າເຈີໃນສະພາບທີ່ອ່ອນເພຍເປ້ຍລ່ອຍ, ຂາດສານອາຫານ, ຈ່ອຍໂວບລົງ, ແລ້ວຜູ້ກ່ຽວເບິ່ງຄືຊິເວົ້າບໍ່ຮູ້ເລື່ອງຫຍັງແຫຼະ, ເວົ້າຫຍັງບໍ່ໄດ້ເພາະເມື່ອຍແຮງທຸກຄົນເອີຍ, ນອນມາກັບລົດແຕັກໆ. ແຕ່ວ່າເບິ່ງເຮືອນເບິ່ງຊານນີ້ກໍຊິແມ່ນແຄ້ມຄົນງານແຫຼະ, ເຂົາເຈົ້າເອົາມາແຄ້ມຄົນງານ. ຖ້າຕາມປົກກະຕິແລ້ວ ຄັນຊິເຮັດໃຫ້ຖືກນະ ເອົາມາໄດ້ນະ ເອົາອອກມາໄດ້ ຕ້ອງນຳສົ່ງໂຮງພະຍາບານສາກ່ອນ, ນຳສົ່ງໂຮງພະຍາບານ ໃຫ້ແພດໝໍເຂົາເຈົ້າໃສ່ນ້ຳເກືອ, ເຕີມນ້ຳໃສ່, ເຕີມຢາໃສ່, ໃສ່ນ້ຳເກືອເພື່ອໃຫ້ຮ່າງກາຍມັນຟື້ນຄືນມາ, ໃຫ້ມັນໄດ້ກິນສານອາຫານນະ ທາງນ້ຳຫັ້ນນະ ທ່ານຜູ້ຊົມ, ມັນກໍຈະຟື້ນຄືນໄວກວ່ານີ້. ແຕ່ອັນນີ້ເຂົາເຈົ້າບໍ່ພາໄປຫາໝໍເລີຍ, ບໍ່ພາໄປຫາໝໍ ທ່ານຜູ້ຊົມ FC ແຟນຄລັບ. ດຽວວ່າເລື່ອງລາວມັນຊິເປັນແນວໃດ ໃຫ້ທຸກຄົນໄປຊົມຄລິບນີ້ສາກ່ອນວ່າ ວິນາທີຕອນຕາມຫາ ແລະ ຫຼັງທີ່ເຈີວ່າມັນເປັນແນວໃດ, ທຸກຄົນໄປຊົມຄລິບນີ້ພ້ອມໆກັນເລີຍ. ມາແລ້ວ. ໂຮມຢາວໂຮມເຮືອນເດີ ເຮົາຄວັນເອີຍ. ເອົາ ອັນນີ້ນະ. ເດີນຮອດຊານລາວຄຳນີ້ນະ. ນີ້ນະທ່ານຜູ້ຊົມ, ຫຼາຍເລື່ອງຫຼາຍຂ່າວ ຫຼາຍເລື່ອງຫຼາຍລາວ ທີ່ບໍ່ມີປາຕິຫານເນາະ, ທີ່ບໍ່ມີປາຕິຫານ, ແຕ່ຢ່າງໜ້ອຍໆມັນກໍມີປາຕິຫານກ່ຽວກັບເລື່ອງນີ້. ສອງຄົນຍັງຕິດຖ້ຳຢູ່ ກະຍັງບໍ່ທັນມີປາຕິຫານເທື່ອ. ຍິງສາວຊາວລາວກະໂດດຢູ່ສະພານມິດຕະພາບທາງສະຫວັນນະເຂດເນາະ, ໂຕນັ້ນກະ 7 ມື້ ກໍບໍ່ມີປາຕິຫານພົບ, ກໍກາຍວ່າເປັນອັນນັ້ນແລ້ວ, ໝົດຊີວິດໄປແລ້ວທ່ານຜູ້ຊົມ, ບໍ່ມີລົມຫາຍໃຈແລ້ວ. ແຕ່ຢ່າງໜ້ອຍໆ ຄົນທີ່ຫຼົງປ່າຢູ່ທາງແຂວງຫຼວງນ້ຳທານີ້ຍັງມີປາຕິຫານຢູ່, ເຈົ້າປ່າເຈົ້າເຂົາຍັງບໍ່ໃຈຮ້າຍຢູ່. ມັນກະເປັນຕາໜ້າສົງໄສທຸກຄົນ. ຄົນຄົນນີ້ເຄີຍເຂົ້າປ່າໝ່ອງນີ້ເປັນປະຈຳ, ມາຢູ່ຫຼາຍຟ້າສິບປີ, ໄປຫາຢູ່ຫາກິນ, ບໍ່ແມ່ນວ່າໄປຄັ້ງແລກ, ໄປຫຼາຍຄັ້ງແລ້ວ. ແຕ່ພວກເຈົ້າສົງໄສບໍ່ ເປັນຫຍັງ? ເປັນຫຍັງຄັ້ງນີ້ໄປຈຶ່ງຫຼົງປ່າ? ພວກເຈົ້າຄິດແນວໃດ? ພວກເຈົ້າເຊື່ອເລື່ອງຜີບັງຕົງ ຜີບັງຕາ? ພວກເຈົ້າເຊື່ອເລື່ອງເມືອງບັງບົດບໍ່? ຕອນຂ້ອຍເປັນຍັງນ້ອຍໆ ຂ້ອຍຢູ່ບ້ານນອກແຂວງຫຼວງພະບາງນີ້ມີໄດ໋. ບໍ່ຕ້ອງເວົ້າວ່າຢູ່ໃນປ່າໃນດົງ, ຕອນແລງຄ່ຳໆແບບນີ້ ຂ້ອຍອາຍຸ 6-7 ປີ, ເຂົາເອີ້ນວ່າຫຼິ້ນລີ້ຊ່ອນກັນ, ພາສາໄທເຮົາເອີ້ນວ່າຫຼິ້ນໝາກຜີລີ້ ຜີລີ້. ໄປລີ້ຢູ່ຕາມກອງຟືນຢູ່ບ້ານນອກເຮືອນສອງຊັ້ນ, ທາງລຸ່ມເລີຍຊິເຮັດກອງຟືນກອງຫຼົວເອົາໄວ້ຫຼາຍໆນະ. ໄປລີ້ຢູ່ຫັ້ນ ຊອກກັນບໍ່ເຫັນ, ຈົນເກນຜູ້ໃຫຍ່ໄທບ້ານມາຊອກຫາກັນ. ໂອ້ຍ ມັນວ່ານະ ເຫັນພວກເຈົ້າຢູ່, ພວກເຈົ້າຊອກຫາຂ້ອຍ, ຂ້ອຍເອີ້ນຫາພວກເຈົ້າ ແລ້ວພວກເຈົ້າບໍ່ໄດ້ຍິນຂ້ອຍ. ມັນກະຢືນລີ້ຢູ່ກອງຟືນນັ້ນນະຊື່ໆນະ ທຸກຄົນເອີຍ. ໂອ້ ເປັນເລື່ອງແປກອີ່ຫຼີໃດ໋. ແປກອີ່ຫຼີ. ຂ້ອຍຄິດວ່າຄົນຄົນນີ້ ລາວໜ້າຈະໄປຂ້າມເຄືອເຂົາຫຼົງ ຕາມໜັງໄທຫັ້ນແຫຼະ. ຄວາມໄທຄວາມລາວກໍເຊື່ອຄືກັນ, ເຄືອເຂົາຫຼົງເນາະ. ເຄືອເຂົາຫຼົງນີ້ຂ້າມປຶບ ມັນຊິຫຼົງທິດຫຼົງທາງເລີຍ ທ່ານຜູ້ຊົມເອີຍ. ອັນນີ້ບໍ່ເປັນຕາເຊື່ອກະເປັນຕາເຊື່ອ, ໃຜບໍ່ເຊື່ອກະຢ່າລົບຫຼູ່. ປາຕິຫານມີຈິງ ທ່ານຜູ້ຊົມ. ທຸກຄົນເຫັນຄລິບນີ້ແລ້ວ ພວກເຈົ້າຮູ້ສຶກແນວໃດ? ດີອົກດີໃຈນຳຄອບຄົວເຂົາບໍ່? ກິນເຂົ້າບໍ່ລຳ ກິນນ້ຳບໍ່ແຊບມາຮອດ 7 ມື້ວ່າ ຜູ້ເປັນເມຍກໍຮ້ອງໄຫ້ຢູ່. ໂອ້ ໄຟກໍຊິຕົກຢູ່ທຸກຄົນເອີຍເນາະ. ໃຜເຫັນຄລິບນີ້ແລ້ວ ພວກເຈົ້າຮູ້ສຶກແນວໃດ ກໍສາມາດຄອມເມັນສະແດງຄວາມຮູ້ສຶກມາໄດ້ ທ່ານຜູ້ຊົມ. ຝາກກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ຂໍໃຫ້ປາຕິຫານແບບນີ້ມີຈິງເກີດຂຶ້ນຢູ່ທີ່ສອງຄົນຕິດຖ້ຳທີ່ເມືອງລ່ອງແຈ້ງກໍແລ້ວກັນເດີ. ເພາະປັດຈຸບັນນີ້ນ້ຳລົດລົງແລ້ວ, ໂອກາດທີ່ກູ້ໄພຈະກັບມາມັນກໍມີສູງ. ລໍຖ້າຕິດຕາມຕອນຕໍ່ໄປ. ສຳລັບສອງຄົນຕິດຖ້ຳເມືອງລ່ອງແຈ້ງ, ສຳລັບເຄສຫຼົງປ່າຊອກເຫັນແລ້ວ, ແຕ່ວ່າໜ້າເສຍດາຍເຄສຫຼົງປ່າຢູ່ທາງຝັ່ງໄທ ຫຼົງມື້ດຽວກັນ ວັນເວລາດຽວກັນ ຍັງບໍ່ມີປາຕິຫານເທື່ອ. ເອົາໃຈຊ່ວຍພີ່ນ້ອງທາງຝັ່ງໄທເດີ. ສຳລັບຄລິບນີ້ ລາທ່ານຜູ້ຊົມໄປກ່ອນ. ສະບາຍດີ.